ານບູລະນະປັບປຸງພະທາດອີ່ງຮັງ ພ້ອມບໍລິເວນໄດ້ດຳເນີນມາຢ່າງຂຸ້ນຂ້ຽວ ເຊັ່ນ ເທເບຕົງທາງຍ່າງ ແລະ ແຫ່ປາສາດເຜິ້ງ ທາງດ້ານຕາເວັນຕົກ ແລະ ດ້ານໃຕ້ນອກກົມມະລຽນ, ການສ້າງຜາມໄຊ ຫຼື ເວທີກາງຮັບໃຊ້ງານປະຈຳປີ ຢູ່ດ້ານຕາເວັນຕົກຂອງເດີ່ນບ້ານ, ການສ້າງສິ່ງສັກກາລະບູຊາຕາມຕຳນານນ້ຳສ້າງໝູ, ການຂະຫຍາຍເສັ້ນທາງໃຫ້ກວ້າງຂວາງ, ການສ້າງສະຖານທີ່ຈອດລົດຮອງຮັບງານ ແລະ ອື່ນໆອີກຫຼາຍໂຄງການ ເພື່ອໃຫ້ທັນກັບງານເທດສະການກອງເຂົ້າໃຫຍ່ໄຫວ້ພະທາດອີ່ງຮັງ ຕິດພັນກັບການສະເຫຼີມສະຫຼອງປີທ່ອງທ່ຽວລາວ ຄ.ສ. 2018 ໃຫ້ຟົດຟື້ນມ່ວນຊື່ນ ແລະ ອະລັງການກວ່າຊຸມປີຜ່ານມາ. ລັກສະນະຂອງອົງພະທາດພ້ອມບໍລິເວນ. ຖານລຸ່ມເປັນຖານຈະຕຸລັດ ສະແດງເຖິງມະນຸດສະໂລກ, ປະກອບດ້ວຍຊຸມປະຕູໂຂງ ປິ່ນໜ້າໄປທາງທິດຕາເວັນອອກ, ມີສິລະປະດັ້ງເດີມ ປະສົມສິລະປະລ້ານຊ້າງ. ຂ້າງພະທາດທັງສີ່ດ້ານມີເທວະຮູບປະດັບຊົງເກດ ແລະ ສັງວານ ແບບລົບບຸລີ, ບາງຄົນເອີ້ນວ່າທ້າວຈະຕຸໂລກະບານ ຫຼື ທະຫານເຝົ້າປະຕູທັງສີ່ທິດແຫ່ງໂລກມະນຸດ. ຂ້າງລຸ່ມສຸດທາງດ້ານເໜືອອົງພະທາດ ມີຮູບຄົນຂີ່ເສືອ ເຊິ່ງຊາວບ້ານເອີ້ນວ່າ ຊຽງມ້ຽງຂີ່ເສືອ. ແຕ່ໃນຄວາມຈິງນັ້ນ ນັກປາດອາຈານອະທິບາຍໄວ້ວ່າ ປັນຍາສະຫຼາດຫຼັກແຫຼມ ສາມາດເອົາຊະນະກຳລັງວັງຊາແຫ່ງຄວາມໂຫດຮ້າຍທັງມວນໄດ້. ຂອບບານປະຕູທັງສອງເບື້ອງ ປະກອບດ້ວຍຮູບເມຖຸນສັງວາດ, ເຊິ່ງຮູບນີ້ຜູ້ແກະສະຫຼັກໃນສະໄໝກ່ອນ ອາດຝັງຄວາມໝາຍໄວ້ທາງໂລກີວິໄສຄື ບໍ່ວ່າຈະເປັນມະນຸດ ແລະ ສັດເດຍລະສານ ຕ້ອງຜ່ານໂລກີວິໄສ ອັນມີຄື ມັກ, ໂລບ, ໂກດ, ຫຼົງ ເປັນຕົ້ນ. ເຊິ່ງແທນໃຫ້ຄວາມໝາຍທີ່ວ່າ ກ່ອນຈະເຂົ້າເຖິງທຳມະໄດ້ ກໍຕ້ອງເຂົ້າໃຈເຖິງໂລກກ່ອນ, ຕ້ອງໄດ້ຜ່ານຄວາມສຸກ, ຄວາມທຸກ, ຄວາມທໍລະມານ ແລະ ມີການທົດສອບ, ກິ້ງເກືອກກັບກອງກິເລດລາຄີນບໍ່ຈັກເທົ່າໃດ. ຖານທີສອງເປັນຖານບົວຫຼ່ຽມ ສະແດງເຖິງເທວະໂລກ, ມີລວດລາຍທີ່ສັບສົນ, ເຊິ່ງນາຍຊ່າງໄດ້ແກະສະຫຼັກວາດພາບຈາກເທບນິຍາຍພະລັກພະລາມ ແລະ ລວດລາຍຈາກຈິນຕະນາການຂອງສະໄໝນັ້ນ, ບົ່ງບອກເຖິງເທວະໂລກຫຼາຍກວ່າ ເຊັ່ນ ພະວິສະນຸຂີ່ຄຸດ, ພະຍາຄຸດຂີ່ນາກ, ເທວະຮູບປາງນາກປົກ, ສື່ຄວາມໝາຍເຖິງບັນດາທວາຍເທບຜູ້ປົກຄອງຄຸ້ມຄອງໂລກ. ຖານທີສາມເປັນລວດລາຍທີ່ມີລີລາເຄັ່ງຂຶມ, ແຕ່ອ່ອນຊ້ອຍຂອງສິລະປະ, ປະສົມປະສານລະຫວ່າງສີໂຄດຕະບູນ, ຈຳປາ, ເຈນລະ, ຂອມ ແລະ ລ້ານຊ້າງ. ດ້ວຍຄວາມໝາຍອັນເລິກແລບທາງບູຮານປັດຊະຍາ, ມີຮູບນົກຫັດສະດີລິງ ແລະ ເທວະຮູບອົງອື່ນໆ. ເດັ່ນແມ່ນຮູບແກະສະຫຼັກກ້ອນເມກໄຫຼ, ເປັນລາຍທີ່ມີເອກະລັກສະເພາະພະທາດອີ່ງຮັງແທ້ໆ, ບົ່ງບອກເຖິງໂລກແຫ່ງສະຫວັນຊັ້ນຟ້ານັ້ນເອງ. ຖານທີສີ່ ເປັນສິລະປະລ້ານຊ້າງລ້ວນໆ, ເຊິ່ງໄດ້ຮັບການປະຕິສັງຂອນໃຫຍ່ໃນ ຄ.ສ. 1548 ລະຫວ່າງລາຊະການຂອງພະເຈົ້າໄຊຍະເສດຖາທິລາດ. ເປັນຖານບົວຫງາຍສີ່ຫຼ່ຽມ, ຍອງດ້ວຍຖານຍອດດວງປີ, ຍອດສູງສຸດຂອງພະທາດ, ຫຼໍ່ດ້ວຍໂລຫະເສີມຄຳ, ປັດຈຸບັນເປັນເສດຖະສັດເຈັດຊັ້ນ, ເຊິ່ງຫຼໍ່ແຖມສົມພານໃນສະໄໝສະເຫຼີມສະຫຼອງເຄິ່ງພຸດທະການ ພ.ສ. 2500 ແທນຍອດເກົ່າທີ່ເປ່ເພຕາມການເວລາ. ຈາກເສດຖະສັດລົງມາກໍແມ່ນຖານດວງປີສີ່ຫຼ່ຽມ, ສະແດງເຖິງພົມມະໂລກ ອັນເປັນເອກະລັກຂອງສິລະປະແບບລ້ານຊ້າງ, ເຊິ່ງບໍ່ຄ່ອຍພົບເຫັນໃນຍອດເຈດີຂອງອິນເດຍ, ຈາມ, ຂອມ, ຊະວາ, ພະມ້າ ແລະ ຈີນ. ອ້ອມຕົວຖານດວງປີສະຫຼັກປັ້ນດ້ວຍປະທາຍເພັດ ແລະ ຂະມຸກ, ເປັນຮູບດອກຜັກແວ່ນ, ດອກມົນທາ, ດອກບົວລຽນ, ວາງອ້ອມດອກຕາເວັນໄວ້ທຸກດ້ານ, ແຕ່ລະດອກຢູ່ໃນທ່າບານຫງາຍເຕັມດວງ. ທາງໃນຂອງພະທາດ ນອກຈາກຈະເປັນຫ້ອງສີ່ແຈ ເພື່ອປະດິດສະຖານວັດຖຸສັກກາລະບູຊາແລ້ວ, ຕົວພະທາດກໍຍັງໂຄ່ງກາງ, ບໍ່ມີແກ່ນໃນຄ້ຳຄຶງຈົນຮອດຖານດວງປີໃຫຍ່. ທາງດ້ານໃນໂກນພະທາດ ມີຮູບພະສິວະເທບທີ່ແກະສະຫຼັກດ້ວຍຫີນຊາຍຂະໜາດໃຫຍ່ ແລະ ນ້ອຍຢ່າງລະໜຶ່ງອົງ, ເຊິ່ງເປັນຕົວແທນຂອງສາສະໜາຮິນດູ. ເບິ່ງວາດຊົງທາງສິລະປະແລ້ວ ແມ່ນຮັບອິດທິພົນມາຈາກຈຳປາໃນຊ່ວງສະຕະວັດທີ 9. ຫ່າງມາທາງກຳແພງແກ້ວທາງນອກ ມີພະສະຖູບສີ່ຫຼ່ຽມຫ້າຖານ ຕິດແນບກັບພື້ນ. ເຖົ້າແກ່ແນວໂຮມຊາວບ້ານທາດອີ່ງຮັງເຊື່ອວ່າ ຄົງສ້າງມາພ້ອມກັບພະທາດ. ບາງຄຳເຫັນກໍວ່າແມ່ນພະທາດນ້ອຍອົງເດີມ, ສ້າງໄວ້ໃຫ້ແມ່ຍິງທີ່ບໍ່ສາມາດເຂົ້າໄປໃນກຳແພງແກ້ວນັ້ນ ໄດ້ສັກກາລະບູຊາຢ່າງໃກ້ຊິດ ເພື່ອຂໍພອນຄວາມສຸກ, ຄວາມສົມຫວັງ ແລະ ໂຊກໝານລ່ຳລວຍໃນຊີວິດ. ຫ່າງຈາກພະທາດມາທາງຕາເວັນອອກປະມານ 4 ແມັດ, ມີເທວະຮູບສີ່ຕົນ ນັ່ງປິ່ນຫຼັງໃສ່ກັນ ແບກແທ່ນຫີນພາຍໃຕ້ມົນດົບ. ເທວະຮູບທັງສີ່ນີ້ໝາຍເຖິງພົມມະວິຫານສີ່ ຕາມປັດຊະຍາຂອງສາສະໜາພາມ ໄດ້ແກ່ ເມດຕາ, ກະລຸນາ, ມຸທິຕາ, ອຸເປກຂາ, ເຊິ່ງມີຄວາມໝາຍວ່າ ໜຶ່ງ ຄວາມຮັກແພງເຊິ່ງກັນແລະກັນ, ສອງ ຄວາມອົບເອື້ອອາລີເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນ ໃຫ້ພົ້ນຈາກຄວາມທຸກຍາກ, ສາມ ຄວາມລະທຸອ່ອນຫວານໃຫ້ແກ່ໝົດທຸກຄົນ, ຜູ້ຕົກທຸກຂໍໃຫ້ພົ້ນຈາກທຸກ, ຜູ້ມີສຸກແລ້ວຂໍໃຫ້ສຸກຍິ່ງຂຶ້ນໄປ, ສີ່ ຄວາມຍິນດີຕໍ່ຄຸນງາມຄວາມດີ, ຮູ້ຈັກຊັ່ງຕວງ, ວາງຕົວເປັນກາງ, ພິຈາລະນາອັນໃດຜິດ, ອັນໃດຖືກ, ດັ່ງນັ້ນ ເທວະຮູບທັງສີ່ຈຶ່ງໝາຍເຖິງພົມມະວິຫານສີ່ ຈຶ່ງຈະຄ້ຳຈູນໂລກນີ້ໄດ້. ອັນໜຶ່ງໃນຄວາມໝາຍທາງພຸດທະສາສະໜາແລ້ວ ແມ່ນໝາຍເຖິງພິກສຸ, ພິກສຸນີ, ອຸບາສົກ, ອຸບາສິກາ ເປັນຜູ້ທີ່ຈະຄອຍຄ້ຳຊູພະພຸດທະສາສະໜາໄປພາຍຊ້ອຍຮອດ 5000 ພະວັດສາ.